ຟ້າຫຼັງຝົນຍ່ອມສວຍງາມສະເໝີ. ຄວາມໂຊກຮ້າຍໃຜກໍບໍ່ຢາກໄດ້, ຄວາມໂຊກດີໃຜໆກໍປາດຖະໜາ. ແຕ່ບາງຄັ້ງຊີວິດມັນກໍປາສະຈາກບໍ່ໄດ້ ທີ່ຕ້ອງພົບເຈີກັບຄວາມໂຊກດີ ແລະ ຄວາມໂຊກຮ້າຍໃນຫ້ວງເວລາຂອງຊີວິດ. ຄວາມແນ່ນອນຂອງຊີວິດ ຄືເຮົາຕ້ອງໄດ້ຈາກໃນສິ່ງທີ່ເຮົາບໍ່ໄດ້ຢາກຈາກ. ທຸກຢ່າງຍ່ອມມີການປ່ຽນແປງຢູ່ສະເໝີ, ນີ້ຄືຄວາມຈິງ. ບໍ່ມີສິ່ງໃດໄດ້ດັ່ງໃຈເຮົາໄປທຸກເລື່ອງ. ສິ່ງຕ່າງໆທີ່ເຂົ້າມາກະທົບ ແລະ ເໜືອການຄວບຄຸມຂອງເຮົາ, ມັນກໍເປັນສິ່ງທີ່ເຮົາຈະຕ້ອງເຈີ, ຄືບົດທົດສອບໃນຊີວິດ. ສິ່ງໜຶ່ງທີ່ຈະເປັນພູມຄຸ້ມກັນ ເຮັດໃຫ້ເຮົາກ້າວຜ່ານທຸກບັນຫາໃນຊີວິດໄດ້, ນັ້ນຄືການເຂົ້າໃຈຄວາມຈິງຕັ້ງແຕ່ຕົ້ນ ວ່າໂລກໃບນີ້ມັນມີການປ່ຽນແປງຢູ່ຕະຫຼອດເວລາ. ພວກເຮົາທຸກຄົນມີຊີວິດຢູ່ບົນຄວາມບໍ່ແນ່ນອນ. ທຸກຢ່າງທີ່ພົບເປັນຊະຕາກຳໃນອະດີດ. ທຸກຢ່າງທີ່ກຳລັງສ້າງເປັນຊະຕາກຳໃໝ່ໃນອະນາຄົດ. ການຍອມຮັບວ່າເຮົາບໍ່ມີອະດີດ, ຢ່າງໜ້ອຍກໍປົດປ່ອຍພັນທະນາການທາງໃຈ ແລະ ເລື່ອງທີ່ບໍ່ຄາດຄິດໃນຊີວິດທີ່ເຮົາໄດ້ພົບພໍ້ໃນປັດຈຸບັນ, ກໍເປັນການກາຣັນຕີໄດ້ວ່າອະນາຄົດກໍບໍ່ມີຫຍັງແນ່ນອນເຊັ່ນກັນ. ການຝັນໄກທຸກຄົນເຮັດໄດ້, ຖ້າມື້ໜຶ່ງບໍ່ຕາຍ ມັນກໍຕ້ອງໄປເຖິງ. ແຕ່ຄວາມຕາຍຊ້ຳພັດບໍ່ມີນິມິດໝາຍ, ມັນອາດຈະຢູ່ໃກ້ເຮົາກວ່າເປົ້າໝາຍຊີວິດກໍເປັນໄດ້. ການມີຊີວິດຢູ່ກັບປັດຈຸບັນ ບໍ່ໄດ້ໝາຍຄວາມວ່າເຮົາຈະບໍ່ດີ້ນລົນທຳມາຫາກິນ, ພຽງແຕ່ບໍ່ເອົາໃຈໄປຍຶດຕິດໃນສິ່ງທີ່ມັນເປັນອະດີດ ແລະ ເລີກກັງວົນໄປໃນສິ່ງທີ່ຄວບຄຸມບໍ່ໄດ້. ແມ້ເຫດການໃນຊີວິດບາງຄັ້ງມັນບໍ່ໄດ້ດັ່ງໃຈ, ເຮົາກໍໄດ້ແຕ່ປະຄອງໃຈຕົວເອງບໍ່ໃຫ້ຕົກຕ່ຳໄປໄກກວ່ານີ້. ເມື່ອໃດທີ່ຊີວິດປະສົບໄພໃນສິ່ງທີ່ມັນຄວບຄຸມບໍ່ໄດ້ ຫຼື ແມ້ກະທັ່ງໃນສິ່ງທີ່ມັນເກີນກວ່າທີ່ຈະຄາດຄິດ, ໃຫ້ບອກກັບຕົວເອງສະເໝີວ່າ ດຽວມັນຈະຜ່ານໄປ. ຊີວິດຕໍ່ຈາກນີ້ມັນຕ້ອງດີກວ່າເກົ່າ. ຢ່າມົວແຕ່ຈົມທຸກ, ດຽວຫາທາງອອກໃນຊີວິດບໍ່ໄດ້, ດຽວມັນຈະຄິດສິ່ງດີໆບໍ່ອອກ. ຢ່າງໜ້ອຍປະສົບການໃນຊີວິດຄັ້ງນີ້ ມັນກໍເຕືອນໃຫ້ເຮົາມີສະຕິຫຼາຍຂຶ້ນ, ໃຫ້ເຮົາເຫັນຄຸນຄ່າຂອງຊີວິດ. ສຸດທ້າຍແລ້ວຈະສູນເສຍຫຍັງໄປກໍຕາມ, ສິ່ງທີ່ມີຄ່າທີ່ສຸດກໍຄືລົມຫາຍໃຈເຮົາ. ຖ້າເຮົາຍັງມີລົມຫາຍໃຈຢູ່, ຊີວິດມັນກໍພ້ອມທີ່ຈະເລີ່ມໃໝ່ໄດ້ສະເໝີ. ຝົນຕົກໄດ້ກໍຢຸດໄດ້, ພາຍຸເຂົ້າແປັບດຽວກໍຜ່ານໄປ, ອາກາດຮ້ອນບໍ່ດົນກໍປ່ຽນລະດູ, ສຸດທ້າຍແລ້ວທຸກຢ່າງກໍຜ່ານໄປ. ຮັກສາກຳລັງໃຈໃນຕົວເອງໄວ້, ເຊື່ອວ່າຈາກນີ້ໄປສິ່ງດີໆຈະຕ້ອງເກີດຂຶ້ນ, ເພາະວ່າຟ້າຫຼັງຝົນຍ່ອມງົດງາມສະເໝີ.